ມາເດີ ກິນເຂົ້າເດີ ທອດເນື້ອ ຄົນລະຕອນ ຄົນລະຕອນ ເນື້ອແດດດຽວນະ ເນື້ອງົວ. ວິທີໄທຊຳເໜືອເຂົາກິນ ເຂົາຈະກິນແບບນີ້ ຈົກເຂົ້າໜຽວມາ ແລ້ວກະເອົາມາວາງເທິງນີ້ ຂາດແຈ່ວ ຖ້າມີແຈ່ວນີ້ສຸດຍອດເລີຍ ແຊບໆນຳກັນ. ມັນມີໜ້ອຍ ຕ້ອງກິນປະຢັດເອົາ ຄຳນ້ອຍໆນີ້ ນົວໆ. ໝາກໃສ່ໝາກແຄນ ແຊບ ໝາກແຄນ ແລ້ວກະກະທຽມ ລົດດີ ຕຳໃສ່ ແລ້ວກະເອືອບ ເອົາໄປຕາກແດດມື້ໜຶ່ງ ແດດດຽວອະ. ເລີກງານມາຊົ່ວຊິນອນ ນອນບໍ່ໄດ້ນອນດອກມື້ນີ້ ມີແຕ່ພາກັນກິນ. ແຊບບໍ່? ນ້ຳໜັກແຕ່ລະຄົນອັນນີ້ 70 ປາຍ ນີ້ 60 ປາຍໂລ ແລ້ວບໍ່ມີຈ່ອຍລຸ້ນນີ້. ມັນຈະຊິອ້ວນຂຶ້ນໄປໜ້າ. ແຊບນະ. ແຊບ. ຍານີ້ຕ້ອງປະຢັດເດ້ ມື້ນີ້ມີໜ້ອຍ ເຮົາຕ້ອງຍັດເຂົ້າໜຽວຫຼາຍໆ. ຂ້ອຍຊິເບິດແລ້ວເຂົ້າໜຽວ ເນື້ອຍັງຢູ່ຄືເກົ່າ ດົມຊື່ໆກະອີ່ມນະແບບນີ້. ພໍ ບາຍບາຍ.